ບາຍດີທຸກຄົນ ມື້ນີ້ອອກໂຄກ ມື້ນີ້ເຂົ້າຂຶ້ນໂຄກເດ້ທຸກຄົນ ມາຫາເຫັດ ເຂົາເຈົ້າບອກວ່າເຫັດປວກອອກ ວ່າແຕ່ຕື່ນມາກໍແລ່ນນຳເຂົາເຈົ້າເລີຍເດ້ທຸກຄົນເອີຍ ແລ່ນຕັ້ງແຕ່ຢູ່ເຮືອນຈົນຮອດໂຄກ. ໂຄກບ້ານແກ້ງທຸກຄົນ ເຂົາເຈົ້າວ່າເຫັດປວກໂຄກອອກ ກໍແລ່ນຕຸງນິງຕຸງນິງເລີຍ. ໄປເບິ່ງນຳກັນວ່າເຮົາຊິມານຫຼືບໍ່ມື້ນີ້ເນາະ ໄປແລ້ວຕຸງນິງຕຸງນິງ ໄດ້ຜູ້ລະຄູ່ ຜູ້ລະກະຕ່າໄດ້ທຸກຄົນເອີຍ ແຕ່ຖ້າວ່າມັນໄດ້ຫຼາຍກໍຍັງມີສຳລອງມາຢູ່ເດີ ແນວໃສ່ ບັນຍາກາດກໍດີດີ ເບິ່ງແດ່ ຄຶ້ມຄືຝົນຊິຕົກຮ່ຳພຸ້ນໄດ໋ແຫຼະ ເບິ່ງແດ່ ເບິ່ງໂລດທາງຫຼັງຫັ້ນນະທຸກຄົນ ໂອ້ຍ ຮ້ອນ ທັງຊິພາກ ທັງຢາກພາກ ຈັກຊິລອດບໍ່ລອດແຫຼະທຸກຄົນ ເບິ່ງແດ່ ປ່າໂຄກນັ້ນແດ່ ຕາຢ້ານແຮງເດ ຕອນນີ້ຫາລົງກ້ຳແລ້ວໄດ໋ ທັນລະເຂົ້າປ່າຊ້ຳລົງກ້ຳແລ້ວ ໂອ້ເອຫາ ຄັນແມ່ນຄລິບນີ້ອອກໄປກໍສະແດງວ່າລອດເດີທຸກຄົນ ແຕ່ວ່າເລື່ອງຊິໄດ້ເຫັດຫຼືບໍ່ໄດ້ເຫັດຫັ້ນນະ ໄດ້ເຫັດນະ ຖ້າມັນອອກນະ ໂອ້ ມາກັບແມ່ປອກພຸ້ນໄດ໋ມື້ນີ້ ເຫັດມັນອອກແລ້ວ ໄດ້ເນາະ ຄັນຊັ້ນກໍຖ້າເບິ່ງນຳກັນວ່າຊິມານຫຼືບໍ່ເນາະທຸກຄົນ ມື້ນີ້ຫັ້ນນະ ຫາຍໃຈບໍ່ທົ່ວທ້ອງແລ້ວ. ວ້າຍ ເຈ້ເອີຍ ເພິ່ນມີເຫັດເຜາະນຳບໍ່? ເຈ້ ວ້າວ ວ່າເຫັນຮອດເຫັດເຜາະເຮີ້ຍ ໂອ້ຍ ຄັນເຕັງນະບໍ່ຮູ້ ແລ້ວມັນເຫັນບໍ່? ມັນຟູຂຶ້ນມາເຮີ້ຍ ມີເຫັດເຜາະນຳໄດ໋ທຸກຄົນ ເຫັດເຜາະມັນຕ້ອງຂູດອີ່ຫຼີ ມຶງ ບໍ່ມີເວລາມານັ່ງຫາມັນ ອອກໄປຫາເຫັດປວກກ່ອນ ທຸກຄົນຈື່ບໍ່ອັນນີ້ຫັ້ນນະ? ສາວໜ້ອຍໜ້າເດີພີ່ນ້ອງ ຢ່າພາລືມເດີ ອີກປີໜ້າຊິລົງດອກຄລິບ ໂອ້ ໄປໆ ນີ້ໂອເອກໍມີອຸປະກອນໃນການທຳມາຫາກິນຢູ່ຈັກໜ່ອຍ ພໍແລ້ວ ພໍແລ້ວ ເຂົາພຸ້ນດອກພໍນະ ໂອເອບໍ່ພໍ ອ້າຍ ໃຫ້ຂ້ອຍເກັບນຳແດ່ ເຈ້ ຢູ່ໃສ ຢູ່ໃສ ອ້າຍ ໃຫ້ລູກຄັນຖ່າຍ ເດ້ ເດ້ ມາຖ່າຍໝູ່ຄົນນ້ອຍ ຄົນຖ່າຍໝູ່ຄົນ ຂ້ອຍກາຍເນາະ ອ້າຍ ຂ້ອຍຊິໄດ້ນຳໝູ່ຢູ່ບໍ່ ດອກນີ້ກໍໄດ້ ໃຜຢຽບເຫັດ ໂອ້ ເອົາແລ້ວ ເອົາໂລດ ໃຫ້ມັນເຖົ້າແລ້ວ ເຖົ້າແລ້ວເຮີ້ຍ ພີ່ຊູເລາະ ເລາະແບ່ງຊິເດີ ເຖົ້າແລ້ວ ເຖົ້າແລ້ວ ໂອ້ຍ ໃຜໝານກວ່າໝູ່ນະ ແມ່ພຸ້ນ ຂ້ອຍຢາກຫົວແຮງນີ້ ເທິງຢາກໄດ້ເຫັດເທິງອັນນີ້ ທີ່ມັນຄືເຫັດປວກ ທາງກໍໄປ ຢູ່ຕາດີແທ້ ຢູ່ຄົນລະທີ່ກໍຍັງເຫັນ ມັນຄູແຫຼະ ຮະ ເວລາເຫັນເຫັດ ໝູ່ແລ່ນໃສ່ເຫັດ ຕົວເອງຈົກໂທລະສັບ ອິວ ເຄຍ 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 ພີ່ນ້ອງ ເຄຍ ເຄຍ ເຈ້ ເຈ້ ວ້າວ ໂອ້ຍ ເຮີ້ຍ ເພິ່ນຍັງໜຸ່ມຍັງນ້ອຍ ເພິ່ນກໍເລີຍເຫັນດອກນ້ອຍເບິ່ງແດ່ ກະເອົາ ເອົາຕີນມັນກ່ອນ ດອກແລກແຮງມາ ກໍເລີຍເຫັນດອກນີ້ ກໍເຫັນດອກນີ້ ເດ້ ເຮີ້ຍ ອ້າຍ ດອກນ້ອຍນີ້ ດູດອກນີ້ກ່ອນ ເຈ້ ໂອ້ຍ ແລ່ນກາຍ ຕາດີຂະໜາດເຫັດເຜາະມັນຍັງເຫັນ ໃນຂາງາມຢູ່ເດ້ ອຸ້ຍ ງາມ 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 ພີ່ນ້ອງ ໄດ້ແລ້ວ ໝູ່ທຳອິດແຫກມານແລ້ວ ແຫກມານແລ້ວ ມານຳດຽວເບິດສູ່ຄົນ ໂອ້ຍ ກໍໄດ້ຢູ່ດອກໜຶ່ງທຸກຄົນ ງາມ ນີ້ ຮະ ພີ່ນ້ອງ ບໍ່ປາກ ບໍ່ປາກ ເບິ່ງ ຢາກຖ່າຍຄລິບກ່ອນເດີ ພໍແລ້ວ ພໍແລ້ວ. ເຈົ້າບໍ່ທັນຂ້ອຍດອກ ສີ່ຫ້າດອກ ໄມ່ຕົວະນະ ມັນຫັກເຖົ້າແລ້ວຊຸເຈົ້າ ມັນເຖົ້າແລ້ວ ເບິ່ງດູ ເຮີ້ຍ ນັ້ນນະ ເບິ່ງດູ ເລາະ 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 ເຢ້ ນີ້ໄງ ສີ່ຫ້າດອກ ແຕ່ວ່າເຖົ້າແລ້ວ ໂອ້ຍ ວາສະໜາຂ້ອຍພໍແຕ່ເຫັດເຖົ້າ ພີ່ນ້ອງເອີຍ. ດອກກະຈຽວ ແຫວະໆຢູ່ ດອກໜຶ່ງ ໂອ້ຍ ສວຍງາມມາກເລີຍ ເນີ້ຍ ແຕ່ວ່າມັນຢາກເລີ່ມບານແລ້ວເນາະ ດອກນີ້ນຳພີ່ນ້ອງ ຄືດອກນ້ອຍແທ້ວ່າໂຕນີ້ ດອກນ້ອຍໆ ດອກໄມ້ປ່າແນ່ ງາມແຮງອີ່ຫຼີ. ດອກໄມ້ປ່າ ງາມ ເຮີ້ຍ ໄປແລ້ວທຸກຄົນ ກຳລັງຫຼົງປ່າຕອນນີ້ ແລ່ນນຳເຂົາເຈົ້າອີກແລ້ວ. ວາສະໜາເອແລ່ນແຕ່ນຳຄົນ. ໂອ້ ໄດ້ບໍ່? ເທີວ່າໃຄ ບໍ່ ຂີ່ລົດຈັກມາ ໄປທາງໃດກໍພໍ້ແຕ່ໄດ້ ມັນຫ້ວຍ ຫຼົງປ່າມາຍັງພໍ້ຢູ່. ເມືອແລ້ວ ບໍ່ໄດ້ ເມືອແລ້ວ ເມືອແລ້ວບໍ່? ໂອ້ຍ ນາງບໍ່ໄດ້. ເອີ ນາງໆ ກໍວ່າ ຈະເບິ່ງຊິເຈົ້າໄດ້ຢູ່. ເຈົ້າເກັບເຫັດ ເກັບເຫັດໄດ້ບໍ່? ຢູ່ໄດ້ເທົ່າ ໂອ້ໂຫ ໄດ້ບໍ່? ໂອ້ ໃຫ້ ຂ້ອຍລະຢາກໝາກມ່ວງ ຂໍແດ່ ຂໍແດ່ ໄດ້ຢູ່ ໄດ້ນີ້ຢູ່ເຫັດນະ ບໍ່ໄດ້ ເຂົາຍັງໄດ້ໄດ໋ ເຮົາຄືບໍ່ໄດ້. ຄືຈະຕາໜ່າຍແຮງອີ່ຫຼີ ພາກັນຫຼົງປ່າມາຈົນຮອດພີ້. ຕາໜ່າຍແຮງອີ່ຫຼີ ກະດໍແຮງອີ່ຫຼີ ປະ ມາຈົນຮອດໃສນີ້ຫະ ຮະ ຈະພາກັນລົງໄປນຳເອົາມີດເດີ. ເບິ່ງ ເບິ່ງ ຂໍກິນໝາກມ່ວງນຳລາວກໍ ເຫັດກໍບໍ່ໄດ້. ໂສ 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 ເຫັດບໍ່ໄດ້ຊິເຈົ້າ. ເຫັດບໍ່ໄດ້ ລັດປົນໝາກມ່ວງເຂົາເຈົ້າຊິເຈົ້າ. ລົງນະ ຍ່າງຕາມທາງໂລດ. ແມ່ນລົດຈັກຈອດນີ້ເດ້ລະ. ນີ້ຊິເຈົ້າ ປົນໝາກມ່ວງເຂົາເຈົ້າມາກິນນະ ຫາກບໍ່ໄດ້ເອົາເຂົ້າມາຍັດໂບກຊ້ຳນີ້ ໝາກມ່ວງບາຍໂບກ. ໝາກມ່ວງກຳແສະ ກະສໍຄຳແຫຼກແຮງປີ. ໄປໆ ທຸກຄົນ ຫຼົງປ່າ ເຫັດກໍໄດ້ ເຫັດກໍໄດ້ ແຕ່ໝານ ຕັ້ງແຕ່ທຳອິດ ໝານແຮງອີ່ຫຼີ ທຳອິດເຂົ້າໄປແລ້ວກໍພໍ້ໂລດ ແລ້ວກໍບໍ່ໄດ້ອີກເລີຍ. ເອີ ເຂົ້າໄປວ່າຊິພໍ້ຫຼາຍ ບັດນີ້ຍັງບໍ່ພໍ້ເລີຍ ບັດນີ້ ເອົ້າ. ຂ້າມຫ້ວຍຂ້າມຮ່ອງມາຫາໄດ້ທຸກຄົນ ຈົນຫຼົງປ່າ. ດຽວນີ້ລົດຈັກຈອດໃສບໍ່ຮູ້ ແຕ່ວ່າມາພໍ້ຫົນທາງນີ້ ຍ່າງຕາມທາງກ່ອນ. ທຸກຄົນ ພະລານຫີນຄັກອີ່ຫຼີ ຄືກົງພະນັງນີ້ນະ ແຕ່ກີ້ຈະຈັບໄປກົງພະນັງດັງໆນະ. ບໍ່ໄດ້ກິນຊ້ຳ. ໄປທຸກຄົນ ໄປຫາ ໄປຫາເຫັດ ຫຼືຊິໄປຫາລົດ ຕອນນີ້ກໍຍັງບໍ່ຮູ້. ໄປ ໄປນຳກັນ. ເດ້ພີ່ນ້ອງ ຜັກຕິວງາມແຮງອີ່ຫຼີ ຜັກຕິວຂາວ ອູ້ນ ຢູ່ເທິງງາມໆ ແຕ່ຢູ່ລຸ່ມມັນຄືຊິເປັນກ່ອງໆ ແຕ່ວ່າຫາກອ່ອນໆມານີ້ ຍອດອ່ອນໆເລີຍ ເດັດເອົາກ່ອນ. ສວຍຈັງເລີຍ. ເຮົາກໍເດັດເອົາແຕ່ຍອດມັນງາມໆ ມາເຮັດໃສ່ຫໍ່ໝ້ຽງ ຂົ້ວໝີ່ກໍແຊບໆເດ້ທຸກຄົນ. ເວລາມາປ່າຈະເປັນໄດ້ສະອອນແທ້ ສະອອນວ່າສະອອນອັນ ສົ້ມຜັກຕິວ. ເບິ່ງ ເບິ່ງ ມີຄົນຫານມັນກໍເລີຍຍອດໝູກທຸກຄົນ. ອຶບ ນີ້ ງາມແຮງ. ບໍ່ແຫຼະ ເອົາຍອດດຽວ. ຕອນລົງບໍ່ຄິດວ່າຊິອອກມາຖືກເນາະ ຊິເຈົ້າ ຊິເບິ່ງ ຢູ່ທີ່ໄຫນ ຂໍດູໜ່ອຍ. ພຽງຊິເຫັນເຈົ້າ ເຫັນເຂົາເຈົ້າຂີ່ກາຍແລ້ວ. ຢູ່ທີ່ໄຫນຄະ ຊິເບິ່ງນະ ກໍດີແນວໃນທາງເຮົາໄປໜ້ອຍນະ. ວ້າວ ວ້າວ ທຸກຄົນ ສະມາໝານແທ້ ໝານຄັກໝານແນ່. ໂອ້ໂຫ ອ້າວຫູ ໝານແຮງອີ່ຫຼີ. ອັນນີ້ທີ່ຈະ ເບິ່ງແນ່ ອູ້ ເຫັດເຜາະກໍໄດ້ ໄດ້ເທິງເຫັດເຜາະ ໄດ້ເທິງເຫັດປວກ ໝານຄັກໝານແນ່. ອອກມາແຕ່ໂຄກເລີຍທຸກຄົນ ບໍ່ຄິດວ່າຊິອອກມາຮອດລົດທຳອິດເນາະ. ກະຫົວອີ່ຫຼີ. ເຈ້ມຸກ ເຈ້ມຸກເປັນໃດ? ຕອນລົງບໍ່ຄິດວ່າຊິອອກມາຮອດລົດນະ ວ່າຊິໄປທາງນັ້ນທາງນີ້ພຸ້ນເດ້ທຸກຄົນ ແຕ່ວ່າອອກ ເອົາໄປເອົາມາບັດຍ່າງໄປຢູ່ທີ່ ແບບວ່າມາຮອດລົດເສີຍ. ຂະໜາດຍ່າງມາທາງຫຼັງຍັງວ່າໜ້າໃຜຊຸເຈົ້າ. ເອີ ບໍ່ ຕອນມາຫັ້ນເດ້ ໃນຜາກປ່າກ້ວຍນະ ບອກວ່າໜ້າໃຜຊຸເຈົ້າວ່າຊັ້ນ. ອອກມາຄາວໜຶ່ງ ເພາະວ່າເຫັນລົດເຈົ້າຂອງເນາະ. ອ້າວ ຈະຊິໄປທາງໃດລະທຸກຄົນ? ກໍນັ້ນແຫຼະ ລະໄປສວນຢາງນີ້ວ່າ ຍາເລົານະ. ມາຮອດບ້ານແລ້ວທຸກຄົນ ເຫັດກໍບໍ່ໄດ້ສ່ຳ ໜ້ອຍດຽວໜຶ່ງໃຊ່ໄໝ? ພໍດີໄປຢາເລົາມາປອກ ບໍ່ແມ່ນປອກ ມາຂູດຕີນໄວ້ທຸກຄົນ ໄດ້ໜ້ອຍດຽວ ໄດ້ເຫັດປວກເຖົ້າຊ້ຳເວີຍເນາະ ໄດ້ດອກໜຸ່ມດອກດຽວ. ວ່າຊິເຮັດໃຫ້ຫຍາມກໍບໍ່ໄດ້ຫຍາມ ບໍ່ໄດ້ ຫາກບໍ່ຫຼາບໄດ້ແຫຼະ ບໍ່ໄດ້ເຮັດໃຫ້ຫຍາມ ແຕ່ວ່າກໍບໍ່ໄດ້ຫຼາບ. ຖ້າມີໂອກາດກໍຢາກໄປອີກຄືເກົ່າ. ຫອມທຸກຄົນ ເພາະບໍ່ເສຍຖ້ຽວ ຊິໄດ້ກິນເພນຢູ່ມື້ນີ້ຫັ້ນເນາະ. ພໍໄດ້ແກງໃສ່ອີ່ຫຍັງກໍ ໃສ່ໜໍ່ໄມ້ສົ້ມບໍ່ແມ່? ແມ່ມີດອກຈຸ້ມຢູ່ດອກໜຶ່ງຂອງເຮົາ ຈະຢູ່ເສຍ. ໂອ້ຍ ຂະໜາດໃນດອກຈຸ້ມດຽວ. ໂອ້ຍ ຢູ່ໃສ? ທຸກຄົນມາເບິ່ງ ອັນນີ້ໂຮມກັນໄດ້ ຂອງໂອເອກັບຂອງນ້າສາວ. ແລ້ວໂອເອກໍໄດ້ອັນນີ້ມາທຸກຄົນ ບໍ່ຮູ້ວ່າຊິຕິດຫຼືບໍ່. ໄດ້ກົກຜັກຕິ້ວ ກົກຜັກຕິ້ວນ້ອຍໆ ມາປູກລອງເບິ່ງເນາະ. ເຫັນເຂົາເຈົ້າເອົາລົງໃນເພຈອັນນ່າ ເຫັນເຂົາເຈົ້າເອົາລົງຊ່ອງເຂົາເຈົ້າຫັ້ນນະ ແບບວ່າເວລານັ້ນແຫຼະ ໄປເກັບດອກຜັກຕິ້ວຄືງາມໆຫັ້ນນະ ຊາກຸຣະລາວຫັ້ນນະທຸກຄົນ ກໍເລີຍຢາກເອົາມາປູກລອງເບິ່ງ ບໍ່ຮູ້ວ່າຊິຕິດຫຼືບໍ່. ຫຍັງ? ຂີ້ຊີບໍ່? ເອີ ໜ້າຊິແມ່ນຂີ້ຊີຂີ້ຍ່າງມັ້ງ. ໄດ້ສ່ຳນີ້ເລີຍນະທຸກຄົນ. ອຸ້ຍ ແລ້ວກໍລືມບອກວ່າ ໄດ້ດອກກະຈຽວສອງດອກ ກຳລັງພວມຊິໄດ້ດອກກະຈຽວ ວ່າເຂົາເຈົ້າວ່າເອີ້ນ ມາ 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 ກໍເລີຍແລ່ນນຳເຂົາເຈົ້າລົງປ່າໄປເລີຍ. ໂອ້ຍ ເຮົາບໍ່ຮູ້ຈັກປ່າ ໄປນຳເຂົາເຈົ້າ ແລ່ນຕາມກົ້ນຕ່ອຍໆໆໆ ເຮັດບໍ່ໄດ້ກໍຢ່າງເນາະ ຂໍແຕ່ຢ່າຫຼົງໝູ່. ວ່າຊັ້ນ ມື້ນີ້ກໍເອົາສ່ຳນີ້ແລ້ວເນາະທຸກຄົນ ບໍ່ໄດ້ຊ້ຳວ່າຊິມາຫາມັນໆ ໃຫ້ພີ່ນ້ອງໄດ້ເບິ່ງ ກໍບໍ່ໄດ້ເຫັນຊ້ຳເນາະທຸກຄົນ. ຖ້າເບິ່ງ ຖ້າເບິ່ງເທື່ອໜ້າ ຄັນວ່າຊິໄດ້ເນາະທຸກຄົນ ດຽວໄປອີກ ຍັງບໍ່ຫຼາບເດີ. ມາພໍ້ກັນໃໝ່ເດີທຸກຄົນ ບາຍບາຍ.